ມາແລ້ວບໍ່? ແປັບດຽວເດີ ຂໍສຽງມາກ່ອນ. ມາແລ້ວ. ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕ ທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. ມື້ນີ້ຈະບໍ່ເອົາເພງຊາດເດີ ຈະຂໍປ່ຽນເປັນເພງດາແກວສາກ່ອນ. ຂໍເຊີນເດີ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົາ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຈະໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ. ມື້ນີ້ດາເພງນີ້ ພີ່ນ້ອງ ມື້ນີ້ຂ້າພະເຈົ້າຈະມາເວົ້າໃນປະເດັນວ່າ 50 ປີທີ່ລະບອບຜີສາດຄອງເມືອງ ຄົນລາວໄດ້ໜີຕາຍຂ້າມຂອງເປັນຈຳນວນຫຼວງຫຼາຍພາຍມາກ ຜູ້ໄປລອດ ຜູ້ໄປບໍ່ລອດ. ແຕ່ກ່ອນຈະມາປະເດັນນີ້ ຂ້າພະເຈົ້າຈະເວົ້າສະຫຼຸບໜ້ອຍໜຶ່ງ ກ່ຽວກັບວ່າທົວຂອງໂດນັລ ທຣຳ ໄປເອເຊຍ ຖືວ່າ success ໄປຕົກລົງກັບຈີນ ຈາກ 50 ເປີເຊັນ ກໍລົງມາ 27 ເປີເຊັນ ບໍ່ ຫຼື 47 ເປີເຊັນ ປະມານນັ້ນ. ກໍປະມານນັ້ນ ລຸງກໍຍັງບໍ່ທັນໄດ້ກຳກັບຄັກ ມາຟັງມື້ຄືນນີ້ປະມານນັ້ນ ຫຼຸດລົງມາ. ແລ້ວກໍໄດ້ເຊັນສັນຍາສືບຕໍ່ຄ້າຂາຍແຮ່ເອີດກັນອີກຕໍ່ໄປ ແລະ ໃນປະເທດພູມິພາກເອເຊຍນະ ກໍເຊັນແຮ່ເອີດກັນ ທັງໄທ ທັງປະເທດມາເລເຊຍ ເຊັນເລື່ອງຂາຍແຮ່ເອີດໃຫ້ກັນ ຍັງບໍ່ໄດ້ຂາດຕະຫຼາດ ແລະ ບໍ່ໄດ້ມີຄວາມກັງວົນຫຍັງເນາະ. ແຕ່ເລື່ອງຕ່າງໆທັງໝົດ ໂດນັລ ທຣຳ ຕໍ່ລອງເລື່ອງໃຫ້ຈີນຄວບຄຸມຢາເຟນທານິນ ກໍໃຫ້ຫຼຸດລົງມາໃຫ້ໄດ້ ໃຫ້ເຫຼືອແຕ່ 10 ເປີເຊັນ ແປວ່າຊ່ອຍກັນແກ້ໄຂບັນຫາ ຈີນກໍຍິນດີ ແລະ ກໍຊື້ອາຫານເລື່ອງ ເຂົາຮ້ອງວ່າຊອຍບີນ ຫຼືວ່າໝາກຖົ່ວເຫຼືອງ ໝາກຖົ່ວຂຽວ ໝາກຖົ່ວເຫຼືອງນັ້ນແຫຼະ. ເພາະວ່າປະເທດຈີນກໍຂາດຕະຫຼາດ ນ້ຳຖ້ວມ ຜົນປູກຜົນເກັບກ່ຽວຂອງຈີນບໍ່ພໍ ຊື້ຈາກການາດາ ຊື້ຈາກອາເມລິກາ ຫຼວງຫຼາຍພາຍມາກກໍຍັງບໍ່ພໍ ຄົນຈີນກິນຫຼາຍ ປະຊາກອນຈີນທຸກຍາກລຳບາກ ຂາດເຂີນອາຫານການກິນ ນີ້ ຢູ່ເບື້ອງໃນຂອງເຂົາເປັນແບບນັ້ນເນາະ. ດັ່ງນັ້ນ ຄົນຈີນໄປບ່ອນໃດມັນຈັ່ງຄືກັນກັບຜີຕາຫິວນີ້ນະ ຄືກັບຜີສາດ ຜີປ່າ ຜີບ້ານ ຜີເມືອງ ເຂົ້າປະເທດໃດກໍສ້າງແຕ່ຄວາມລຳບາກລຳຄານ. ເຂົາສະຫຼຸບກັນແລ້ວວ່າ ຄົນຈີນທີ່ວ່າໄປເປັນຄໍເຊັນເຕີ ໄປເປັນແກັງນັ້ນ ແມ່ນນະໂຍບາຍຂອງຈີນ. ເຂົາສະຫຼຸບກັນແລ້ວ ອັນນີ້ນະ ທັງໂລກເຂົາສະຫຼຸບກັນແລ້ວ ແມ່ນນະໂຍບາຍຂອງຈີນເອງ ເພື່ອເຮັດໃຫ້ມີການກະທົບກະເທືອນ ເພື່ອເຮັດໃຫ້ຈີນນີ້ມີບົດບາດຂຶ້ນມາ ມີອຳນາດຂຶ້ນມາ ຕໍ່ລອງກັບໂລກ. ນີ້ ທັງຢາເສບຕິດ ທັງທຸກສິ່ງທຸກຢ່າງ ແມ່ນຈີນເຮັດ. ເຂົາບໍ່ມີສາສະໜາ, ເຂົາບໍ່ມີຄວາມກັງວົນກັບມະນຸດ. ມະນຸດຄືຜັກຄືປາ, ຢາກຂ້າຜູ້ໃດເຂົາກໍຈັດການ. ບໍ່ມີສານ ບໍ່ມີຫຍັງພໍຊິວ່າໃຫ້ຄວາມທ່ຽງທຳໄດ້. ປະມານນັ້ນພີ່ນ້ອງ. ເຂົ້າປະເທດມາດາກັສກາກໍລຽບ, ເຂົ້າປະເທດໃດກໍຈິບຫາຍວາຍວອດ, ເຂົ້າສີລັງກາຄືກັນ, ເຂົ້າຫຼາຍໆປະເທດພີ່ນ້ອງ. ຈີນໄປບ່ອນໃດວຸ່ນວາຍເບິດ, ຂະເໝນກໍເກີດຄວາມວຸ່ນວາຍຂຶ້ນມາ, ສິ່ງທີ່ບໍ່ເຄີຍມີກໍມີ, ສິ່ງບໍ່ເຄີຍເປັນກໍເປັນ. ແລະຈະຍາດແຍ່ງກັນຢູ່ໃນຂະເໝນນັ້ນແຫຼະ, ອາເມລິກາກັບຈີນເນາະ. ອັນນີ້ສຳຄັນ. ຢູ່ບໍ່ຢູ່ ສີຈິ້ນຜິງກໍເອີ່ຍປາກຂຶ້ນມາເລື່ອງຂະເໝນກັບໄທ. ສະແດງວ່າຈີນນັ້ນຢູ່ເບື້ອງຫຼັງທັງໝົດ. ເຊັດອັບ ໜຶ່ງ ພຸຊ ຝ່າຍຄົນໄທນີ້ຈຳນວນໜຶ່ງທີ່ວ່າຢາກເຮັດສົງຄາມນັ້ນ ພຸຊ. ແຕ່ຂ້າພະເຈົ້າໄດ້ເຂົ້າໄປຟັງທູດພິສານ ໃນການໃຫ້ສຳພາດທູດພິສານ ອະດີດເອກອັກຄະລັດຖະທູດປະຈຳອາເມລິກາ. ຂ້າພະເຈົ້າມັກການໃຫ້ຂໍ້ມູນທ່ານທູດພິສານນີ້ ໄດ້ເລື່ອງໃນການເວົ້າການວ່າ ໃນການອະທິບາຍ ແລະກະຄວາມຄິດເຫັນ. ອັນນີ້ຂ້າພະເຈົ້າໄດ້ຟັງການໃຫ້ຄຳເຫັນນີ້ ແປວ່າທີ່ຈິງແລ້ວ ຜູ້ເສຍປະໂຫຍດທີ່ຢາກເຮັດສົງຄາມນັ້ນກໍບໍ່ພໍໃຈແນ່ນອນ. ຜູ້ທີ່ຢູ່ເບື້ອງຫຼັງກໍຄືພວກທີ່ນິຍົມຈີນນັ້ນແຫຼະ. ອັນນີ້ແມ່ນທ່ານຕອກໜ້າອອກມາແບບນີ້ ຂ້າພະເຈົ້າເຂົ້າໃຈແລ້ວເນາະ. ດັ່ງນັ້ນ ປະເທດໄທນີ້ເພິ່ນມີຄົນຊ່ຽວຊານດ້ານນີ້ ຈຶ່ງໄປຕົກລົງກັບເລື່ອງນີ້, ໄປຕົກລົງກັບອາເມລິກາກໍໄດ້ປະໂຫຍດ, ສູ່ຄົນສູ່ໄດ້ປະໂຫຍດ, ຂະເໝນກໍໄດ້ປະໂຫຍດ. ຍຸຕິສົງຄາມ, ບໍ່ໄດ້ມີການຕາຍ, ບໍ່ໄດ້ມີການລົ້ມ, ບໍ່ໄດ້ມີການນອງເລືອດກັນ. ຖ້າຍັງຢາກເຮັດຕໍ່ໄປ ກໍໝາຍຄວາມວ່າ ຜູ້ເຮັດນັ້ນກໍຕ້ອງຮັບຜິດຊອບຕໍ່ໄປ. ຜູ້ຢາກໃຫ້ເກີດສົງຄາມກໍມີ, ເຮົາກໍບໍ່ໄດ້ວ່າກັນເນາະ ອັນນີ້ເນາະ. ແປວ່າເລື່ອງທີ່ເຮົາໄປຟັງມາແລ້ວ, ໄປສະຫຼຸບມາແລ້ວ, ຄຳເຫັນມັນກໍເປັນແບບນັ້ນ, ຄ້າຍໆກັບຂ້າພະເຈົ້າຄິດຄືກັນເນາະ. ສະແດງວ່າໂດນັລ ທຣຳນັ້ນກໍເຮັດເຕັມທີ່ແລ້ວ, ຊ່ວຍເຫຼືອເຕັມທີ່ແລ້ວ, ບໍ່ຢາກໃຫ້ເກີດສົງຄາມ, ບໍ່ຢາກໃຫ້ຄົນລົ້ມຄົນຕາຍ, ບໍ່ຢາກໃຫ້ມີການເຂັ່ນຂ້າຮາວີ, ມັນຕາຍກັນມາຫຼາຍແລ້ວ, ເຂົາກໍເຫັນ ຂະເໝນນີ້ກໍຕາຍມາຫຼາຍລ້ານຄົນແລ້ວ. ເລື່ອງສົງຄາມກໍບໍ່ຢາກໃຫ້ຕາຍຕໍ່ໄປ, ຄົນໄທກໍບໍ່ຢາກໃຫ້ມີການອົບພະຍົບ, ບໍ່ຢາກໃຫ້ມີການບາດເຈັບ, ບໍ່ຢາກໃຫ້ມີການເຮັດສົງຄາມ, ຢາກໃຫ້ແກ້ໄຂກັນແບບໃນການຕໍ່ລອງ, ໃນການເຈລະຈາ, ໃນທາງການທູດ, ທາງການເມືອງໄປຫຼາຍກ່ອນເນາະ. ອັນນີ້ສຳລັບຂ້າພະເຈົ້າສະຫຼຸບເນາະ. ແລະສຳລັບອາເມລິກາໄປຄັ້ງນີ້ກໍແມ່ນວ່າໄດ້ຜົນເຕັມທີ່ເນາະ, ໄດ້ພັນທະມິດອັນແຂງແຮງຄືຍີ່ປຸ່ນ, ໄດ້ເກົາຫຼີໃຕ້ແຂງແຮງ, ເຫັນບໍ່? ດັ່ງນັ້ນໃນຕອນນີ້ຣັດເຊຍແປວ່າຍ່ຳແຍ່, ສະຫຼຸບສັ້ນໆເດີພີ່ນ້ອງເດີ, ຍ່ຳແຍ່ຢູ່ບ່ອນໃດ? ວ່າຈີນນີ້ກໍຄືບຄານເຂົ້າໄປຄຸມເອົາດິນແດນທີ່ວ່າຣັດເຊຍເຄີຍຍຶດຂອງຈີນໄປ, ລົງທຶນແຊກຊຶມເຂົ້າໄປ, ສ້າງຫຍັງເຂົ້າໄປ, ທາງເຂົ້າໄປ, ທຸກຢ່າງ ຣັດເຊຍປາກບໍ່ໄດ້ ໄອບໍ່ດັງ, ແປວ່າຈີນຄອບງຳເຂົ້າໄປເບິດ, ທັງຄົນ, ທັງການເມືອງ, ທັງເສດຖະກິດ, ເພາະວ່າຣັດເຊຍເພິ່ງແຕ່ຈີນໃນຕອນນີ້, ອາໄສແຕ່ຈີນທີ່ຈະຊ່ວຍເຫຼືອອອກຈາກວິກິດຕ່າງໆ. ນີ້ເລື່ອງຂອງມັນ, ແປວ່າຣັດເຊຍເສຍປຽບ. ມາຕອນນີ້ຢາກຂົ່ມຂູ່ທາງດ້ານນິວເຄລຍສຳລັບຣັດເຊຍນະ, ແລະກໍຢາກສະເໜີສັນຍານຂຶ້ນ, ເຮັດທຸກສິ່ງທຸກຢ່າງເອົາຊະນະຢູເຄຣນ. ປາກົດວ່າຂົວໄຄຣເມຍຖືກທຳລາຍ, ສອງມາແລ້ວຄົນຢູ່ໃນໄຄຣເມຍນັ້ນກໍປົບໜີ, ໜີຕາຍວ່າຊັ້ນໄປ, ແລ້ວເອົາກຳລັງທະຫານເຂົ້າມາລຸກ, ກໍໄປບໍ່ລອດພີ່ນ້ອງ, ໄປບໍ່ລອດ. ເຖິງຈະເອົາມາຫຼາຍປານໃດ, ຢູເຄຣນກໍອາດຈະພົບອຸປະສັກຫຍຸ້ງຍາກຢູ່, ແຕ່ວ່າໃນການແກ້ໝັດແກ້ນັ້ນ ຢູເຄຣນໄດ້ປຽບຫຼາຍກວ່າໃນການທຳລາຍປະເທດຣັດເຊຍ, ທຳລາຍຍ່ອຍຍັບເລີຍແຫຼະພີ່ນ້ອງ. ຫຼາຍລັດ, ຫຼາຍເມືອງ, ຫຼາຍແຂວງ, ທັງນ້ຳມັນ, ທັງແກັສ, ທັງອັນນ່າ ບ່ອນຜະລິດໂດຣນ, ກໍບ່ອນສ້າງອາວຸດ. ນີ້ ຄັນຊິເວົ້າຕາຍກໍແມ່ນຢູ່ຣັດເຊຍຕາຍຫຼາຍກວ່າ, ຫາຍະນະຈິບຫາຍແນ່ໆ ພີ່ນ້ອງ. ປະຊາຊົນຣັດເຊຍກໍໄດ້ເຫັນຄວາມຈິງແລ້ວ, ໄດ້ຮູ້ຈັກຄວາມຈິງແລ້ວ. ແຕ່ວ່າຜູ້ທີ່ວ່ານິຍົມຣັດເຊຍຢູ່ໃນລາວ, ຂ້າພະເຈົ້າໄປເຫັນຄອມເມັນຂອງຄົນລາວນີ້, ໂອ້ຍ ແປວ່າອັນໃດກໍຣັດເຊຍຊະນະເບິດ, ເກັ່ງເບິດເນາະ. ຄືຊິຫູໜວກຕາບອດຫຼາຍ, ບໍ່ໄດ້ມື່ນອີ່ຫຍັງ, ກໍເປັນຕາສົມເພດເວທະນາລູກຫຼານທີ່ມັນໄດ້ຂ່າວຂໍ້ມູນ, ແຕ່ວ່າໄດ້ການໂຄສະນາຊວນເຊື່ອຂອງຣັດເຊຍຢູ່ໃນລາວເທົ່ານັ້ນ ແລະ ຄະນະພັກຄະນະລັດມັນເທົ່ານັ້ນ ທີ່ມັນໂຄສະນາຊວນເຊື່ອ. ອັນນີ້ເປັນຕາໜ່າຍເດ້ພີ່ນ້ອງເອີຍ, ມັນເປັນຕາໜ່າຍແທ້ໆໃດ໋. ສຳລັບຄົນລາວເຮົານີ້ນະ, ເດັກນ້ອຍລາວທີ່ມັນເກີດໃໝ່ໃຫຍ່ລຸນ ມັນບໍ່ຮູ້ຈັກ, ກໍເປັນຕາສົມເພດເວທະນາໄດ໋ພີ່ນ້ອງ. ຄົນລາວແບບນີ້ເນາະ, ກໍບໍ່ເປັນຫຍັງພີ່ນ້ອງ. ແລ້ວແຕ່ຜູ້ໃດອັນນ່າ ຕາລັກໄດ້, ກໍບອກວ່າມັນກໍເປັນນັ້ນລະ, ຕາລັກໄດ້ຕາໃບ້ເສຍນັ້ນນະ ມັນກໍຄ້າຍໆນັ້ນແຫຼະ. ສະບາຍດີລຸງທອງພາທ່ຽວ ສະບາຍດີນ້ອງລັດດາວອນເນາະ ສະບາຍດີຈອນ ສະບາຍດີທຸກທ່ານເດີພີ່ນ້ອງ. ແລ້ວບັດນີ້ຂ້າພະເຈົ້າຈະປະໄວ້ນີ້ກ່ອນ ເລື່ອງມະຫາອຳນາດ ເລື່ອງສົງຄາມ ປືນອາກາດກໍເກົ່າໆ ແມ່ນບໍ່ລຸງ? ນັ້ນແຫຼະ ມັນຊິໄປລົບກັບອາເມລິການະເດ້. ຄົນລາວຊິໄປລົບກັບອາເມລິກາໄດ໋ພີ່ນ້ອງເອີຍ. ວັນນີ້ຂ້າພະເຈົ້າຈະມາເວົ້າເລື່ອງວ່າ 50 ປີລະບອບຜີສາດຄອງເມືອງນີ້ນະ ຄົນລາວໄດ້ໜີຕາຍຂ້າມຂອງ. ຂ້າພະເຈົ້າຈະມາບອກຄົນລາວໜີ. ຂ້າພະເຈົ້າຈະເລີ່ມຕົ້ນບັນຍາກາດການເມືອງທີ່ມັນເກີດຂຶ້ນ 25 ປີທີ່ພວກລາວແດງເອີ້ນວ່າໂຕ ຈາກລາວອິດສະຫຼະ ໃນປີ 1953 54 ຫຼັງຈາກສົງຄາມໂລກຈົບລົງໄປ ກໍເກີດການບໍ່ພໍໃຈວ່າບໍ່ມີເອກະລາດ ວ່າຝຣັ່ງເສດຄອບຄອງ. ເຈົ້າ ຂອບໃຈທ່ານພົມມາເນາະ. ແມ່ນ ກຳລັງເນາະ ຕໍ່ຕ້ານໝົດແຫຼະ ໃນໃສກໍໄດ້ ຮອດໃນມາດາກັສກາ ໃນການາ ໃນຫຼາຍໆປະເທດ ເຂົາຕໍ່ຕ້ານໝົດແຫຼະ ເຂົາຮູ້ແລ້ວ ຈີນມັນເປັນແນວໃດຫັ້ນນະ ໂລກຮູ້ແລ້ວ. ບາດນີ້ພີ່ນ້ອງ ຫຼັງຈາກວ່າບໍ່ພໍໃຈ ເຂົ້າປ່າ ພວກລາວອິດສະຫຼະຈຳນວນໜຶ່ງ ຕໍ່ມາແລ້ວກໍເຈລະຈາກັບຄືນມາ ກັບຄືນມາຢູ່ນຳລັດຖະບານຈຳນວນໜຶ່ງ ເຄິ່ງຕໍ່ເຄິ່ງເຂົ້າມາ ມີຫຼາຍຄົນເຂົ້າມາສະຫວາມິພັກ ແລະກໍຢູ່ຮ່ວມກັນສ້າງປະເທດ ເຊີນເຂົ້າມາເລືອກຕັ້ງຫຼາຍຄັ້ງຫຼາຍຫົນ. ສະບາຍດີສະຫາຍຄຳເນາະ. ໃນເມື່ອເປັນແບບນັ້ນພີ່ນ້ອງ ລາວແດງກໍບໍ່ພໍໃຈ ໄປຕັ້ງໜ່ວຍວ່າ ຈາກລາວອິດສະຫຼະມາເປັນແນວລາວຮັກຊາດ ບາດນີ້ໄດ໋. ຈາກແນວລາວຮັກຊາດ ກໍມີສຸພັນນະວົງເປັນຫົວໜ້າ ໃນການຕັ້ງແນວລາວຮັກຊາດ ແລ່ນໄປຫາແກວ ໄປເອົາກອງທັບແກວເຂົ້າມາຕີປະເທດລາວ. ສຸພັນນະວົງນີ້ເປັນຕົວກະລີບ້ານກະລີເມືອງ. ສ່ວນຜູ້ມາ ຜູ້ຢູ່ໃນ ທາງໃນນີ້ກໍມີຄວາມຄິດບໍ່ດີຕໍ່ລາຊະວົງຢູ່ແລ້ວ ສ່ວນຜູ້ມານີ້ນະ. ຂ້າພະເຈົ້າໄປເຫັນວິດີໂອທີ່ວ່າ ເວລາອັນນະ ພະເຈົ້າຊີວິດລາຈາກບັນລັງທີ່ຖືກສຸພັນນະວົງບັງຄັບ ເອົາທະຫານບັງຄັບນີ້ນະ ສຸວັນນະພູມາກັບນ້ອງຊາຍສຸພັນນະວົງນີ້ ກອດກັນ ຈູບປາກຈູບແກ້ມກັນ ດີອົກດີໃຈ ເອີກກະເລີກຜິດປົກກະຕິພີ່ນ້ອງ. ສຸວັນນະພູມາໃດ ໄປເບິ່ງວິດີໂອທີ່ຂ້າພະເຈົ້າຫາກະເຫັນ ທີ່ພວກມັນເອົາອອກມານັ້ນແຫຼະ. ແຕ່ກ່ອນຂ້າພະເຈົ້າເຫັນຢູ່ ແຕ່ບໍ່ທັນເຫັນຊັດແຈ້ງແບບນີ້. ແຕ່ອັນນີ້ມັນຈູບປາກກັນເລີຍ ເຕັ້ນຈູບປາກກັນເລີຍພີ່ນ້ອງ ສອງອ້າຍນ້ອງກະລີບ້ານກະລີເມືອງອັນນີ້ ທີ່ມັນລົ້ມປະເທດນັ້ນນະ ມັນທຳລາຍລາຊະວົງ ມັນທຳລາຍລາຊະສະຖາບັນ. ຜູ້ກຽດຊັງສະຖາບັນ ຜູ້ກຽດຊັງລາຊະວົງ ລະແມ່ນສຸວັນນະພູມາກັບສຸພັນນະວົງນີ້ ແມ່ນເພັດຊະລາດນີ້ ພວກນີ້ພີ່ນ້ອງ ທີ່ມັນຢາກຂຶ້ນກຳອຳນາດ ທີ່ມັນນຳເສິກເຂົ້າບ້ານ ແມ່ນພວກນີ້ ແມ່ນທໍລະລາດ ແມ່ນທໍລະຍົດ ພວກນີ້ນະ ນະ. ດັ່ງນັ້ນ ເມື່ອເປັນເຊັ່ນນັ້ນແລ້ວ ເຮົາເຫັນທ່າແທ້ວ່າ ແກວຢູ່ເບື້ອງຫຼັງ ໂຮຈິມິນຢູ່ເບື້ອງຫຼັງທັງໝົດໃນການທຳລາຍຊາດລາວນີ້. ລາວຈະປະກາດເປັນກາງ ເພື່ອຫຼີກລ່ຽງສົງຄາມ ຈາກຄຳແນະນຳຂອງນານາຊາດ ຈາກມະຫາອຳນາດ ມີ 14 ປະເທດຄ້ຳປະກັນ ຄ້ຳປະກັນຄວາມເປັນກາງຂອງລາວ ແຕ່ກໍບໍ່ໄດ້ມີປະໂຫຍດຫຍັງ ບໍ່ໄດ້ຊ່ອຍໃຫ້ລາວລອດພົ້ນຈາກສົງຄາມນີ້ເລີຍ. ແມ່ນແຫຼະ ສອງຄົນນີ້ຊັກເສິກເຂົ້າບ້ານແມ່ນ ບໍ່ໄດ້ເຮັດໃຫ້ປະເທດລາວລອດພົ້ນຈາກສົງຄາມເລີຍ. ຖ້າແມ່ນວ່າບໍ່ມີການຂັດຂວາງຈາກສຸວັນນະພູມານັ້ນ ລາວເຮົາກໍຈະບໍ່ເປັນແບບນີ້. ເພາະວ່າສຸວັນນະພູມານັ້ນໄປປະກາດໂຕເປັນກາງ ໃຫ້ປະເທດໃດເຂົ້າມາຊ່ອຍບໍ່ໄດ້. ເຖິງຢາກມາຊ່ອຍກໍມາຊ່ອຍທາງລັບ ມາແປນບໍ່ໄດ້ ຂາຍອາວຸດໃຫ້ບໍ່ໄດ້ ເຂົ້າມາແຊກແຊງບໍ່ໄດ້ ເຂົ້າມາຕັ້ງຖານທັບບໍ່ໄດ້. ລາວເຮົາສູ້ເຂົາບໍ່ໄດ້ຢູ່ແລ້ວ. ແກວບໍ່ປະຕິບັດ ເຈັກບໍ່ປະຕິບັດ ຝ່າຍຄອມມິວນິດບໍ່ປະຕິບັດ ແຕ່ຝ່າຍອາເມລິກາ ຝ່າຍເສລີນີ້ ແບ່ງຮັບແບ່ງສູ້ ຊ່ອຍ ແຕ່ວ່າບໍ່ໄດ້ເຂົ້າມາໂດຍຕົງ ບໍ່ໄດ້ມາຕັ້ງຖານທັບຄືຫວຽດນາມໃຕ້. ນັ້ນແຫຼະ ຖ້າວ່າອະນຸຍາດໃຫ້ອາເມລິກາຕັ້ງຖານທັບໃນຫວຽດນາມໃຕ້ ລາວເຮົາກໍຈະບໍ່ໄດ້ເປັນແບບນີ້. ອັນນີ້ເປັນຄວາມຜິດພາດທາງຍຸດທະສາດພີ່ນ້ອງ ຄວາມຜິດພາດທາງການຫຼົງເຊື່ອການໂຄສະນາຊວນເຊື່ອຂອງເຂົາ.